ສະບາຍດີ, ມື້ນີ້ເອົາສູດລອດຊ່ອງທີ່ຂ້ອຍປັບປຸງໃໝ່ມາຝາກ. ເສັ້ນນຸ້ມໆ ຂຽວງາມດີ. ໂອເຄ, ກ່ອນອື່ນກໍເອົາໃບເຕີຍ 70 ກຣາມມາປັ່ນ, ຜັກແຂ້ວໜຶ່ງຖ້ວຍ. ຄັນໃຜບໍ່ຢາກໃສ່ຜັກແຂ້ວບໍ່ໃສ່ກໍໄດ້ເດີ້, ຂ້ອຍໃສ່ເພາະວ່າຢາກໃຫ້ສີມັນຂຽວງາມຊື່ໆ. ແລ້ວກໍໃສ່ນ້ຳປູນໃສ 700 ml ແລ້ວກໍປັ່ນ. ໂອເຄ, ມາສ່ວນຂອງແປ້ງແມ່ນຂ້ອຍໃສ່ແປ້ງເຂົ້າເຈົ້າ 60 ກຣາມ, ແປ້ງມັນສຳປະຫຼັງ 40 ກຣາມ, ແລ້ວກະນ້ຳຕານເຄິ່ງບ່ວງຕັກກິນ, ແລ້ວກະເອົານ້ຳໃບເຕີຍທີ່ເຮົາປັ່ນຫັ້ນ ໃສ່ທະຍອຍໃສ່ເທື່ອລະໜ້ອຍເດີ້, ມາຄົນໃຫ້ແປ້ງມັນລະອຽດດີ, ບໍ່ໃຫ້ມັນເປັນກ້ອນຫັ້ນນະ. ແລ້ວກະໃສ່ສ່ວນທີ່ເຫຼືອຕື່ມອີກໃຫ້ມັນເບິດ. ແລ້ວກະມາຕອງອີກເທື່ອໜຶ່ງ, ເອົາກະຕອງທີ່ມັນຕາຖີ່ໆເດີ້ ມາຕອງອີກເທື່ອໜຶ່ງ. ທຳອິດໃຫ້ໃຊ້ໄຟແຮງກວນເດີ້. ໃຊ້ເວລາກວນທັງໝົດແມ່ນ 20 ນາທີ. ເວລາເຮົາກວນໄປກວນໄປ ຊິເຫັນແປ້ງເປັນກ້ອນເປັນກ້ອນຂຶ້ນແນວນີ້ລະ ໃຫ້ຫຼີ່ໄຟລົງ, ໃຫ້ໃສ່ໂລເດີ້, ໃຫ້ໃສ່ໄຟອ່ອນ ແລ້ວກໍຄົນໄປເລື້ອຍໆ. ກວນໄປກວນໄປຈົນວ່າມັນເປັນໃສໆ. ອັນນີ້ມັນເລີ່ມໃສລະ. ແບບນີ້ກໍສະແດງວ່າໄດ້ແລ້ວ. ບາດນີ້ລະກໍເອົາໃສ່ພິມເຮົາ ບີບໃສ່ໃນນ້ຳເຢັນເດີ້, ຂ້ອຍໃສ່ນ້ຳກ້ອນພ້ອມ. ສູດນີ້ສຳລັບກິນປະມານສາມສີ່ຄົນເດີ້. ຖ້າຜູ້ໃດຢາກເຮັດຫຼາຍກວ່ານີ້ກໍໃຫ້ເພີ່ມປະລິມານທົບເຄື່ອງເອົາ. ເສັ້ນນະໜຽວໆ ນຸ້ມໆ ຂຽວງາມດີໆ ຢາກໃຫ້ທຸກຄົນໄດ້ລອງ. ໂອເຄ ຂອບໃຈ ຝາກກົດໄລກົດແຊແດ່ເດີ້. ບາຍບາຍ.